ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ຫຼື HI ມີໜ້າທີ່ສຳຄັນໃນການເກັບກູ້ລະເບີດທີ່ບໍ່ທັນແຕກອອກຈາກເນື້ອທີ່ການຜະລິດ ແລະ ທີ່ຢູ່ອາໄສຂອງປະຊາຊົນ. ໃນຕົ້ນປີ 2025 ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ສືບຕໍ່ເຂົ້າມາປະຕິບັດໜ້າທີ່ຢູ່ແຂວງຫົວພັນ, ໂດຍສະເພາະຢູ່ເມືອງຫົວເມືອງ ມີ 11 ບ້ານເປົ້າໝາຍ. ນອກຈາກເກັບກູ້ລະເບີດ, ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ຍັງໄດ້ຊ່ວຍເຫຼືອຟື້ນຟູສຸຂະພາບ ແລະ ສົ່ງເສີມອາຊີບໃຫ້ແກ່ຄົນພິການທີ່ຖືກຜົນກະທົບຈາກລະເບີດບໍ່ທັນແຕກ ເປັນຕົ້ນ ໄດ້ສະໜັບສະໜູນທຶນໃນການລ້ຽງສັດໃຫຍ່, ສັດນ້ອຍ, ສັດປີກ ແລະ ຄ້າຂາຍ. ຜ່ານການສົ່ງເສີມ ຫຼືວ່າສົ່ງເສີມພັດທະນາຊີວິດການເປັນຢູ່ຂອງເຂົາເຈົ້າເນາະ, ເຮົາມີກິດຈະກຳ, ເຮົາໄດ້ມອບທຶນການລ້ຽງສັດເນາະ, ການລ້ຽງສັດໃຫ້ຄົນພິການ ແລ້ວກະມີຮ້ານຂາຍເຄື່ອງຍ່ອຍເນາະ, ລວມທັງໝົດແມ່ນໃນປີນີ້ພວກເຮົາສາມາດສະໜອງທຶນໃຫ້ຢູ່ 35 ກໍລະນີເນາະ. ຢູ່ໃນ 35 ກໍລະນີນັ້ນ ມີຢູ່ 33 ກໍລະນີທີ່ກ່ຽວກັບການລ້ຽງສັດ ແລະ ສອງກໍລະນີແມ່ນຄ້າຂາຍເຄື່ອງຍ່ອຍ ເປັນຮ້ານຄ້ານ້ອຍເນາະ, ຂະໜາດນ້ອຍ. ສຳລັບການລ້ຽງສັດເນາະ, ພວກເຮົາກະຜ່ານການນີ້ກະມີຫຼາຍໆກໍລະນີທີ່ພົ້ນເດັ່ນເນາະ, ກະຄືຕົວຢ່າງ ໂຕນີ້ເຮົາມີຢູ່ປະມານສາມກໍລະນີທີ່ພົ້ນເດັ່ນກ່ຽວກັບການລ້ຽງສັດເນາະ. ໜຶ່ງ ກ່ຽວກັບການລ້ຽງງົວເນາະ, ສ່ວນຫຼາຍແມ່ນການລ້ຽງງົວ. ເຮົາເອົາງົວໃຫ້ແລ້ວ ເພິ່ນກະມີການລ້ຽງອອກມາ ແລ້ວກະເຮັດໃຫ້ຈາກນ້ຳໜັກນ້ອຍເນາະ ມັນກະຂຶ້ນເຕີບໃຫຍ່ໂຕ ນ້ຳໜັກຂຶ້ນສູງເນາະ. ບາງຄອບຄົວກະອອກແມ່ແຜ່ລູກເນາະ ເຮັດໃຫ້ເສດຖະກິດຄອບຄົວຂອງເພິ່ນດີຂຶ້ນເນາະ. ອັນນີ້ຈະເປັນການປ່ຽນແປງຂອງວຽກງານພັດທະນາຊີວິດການເປັນຢູ່ຂອງຄົນພິການຫັ້ນເນາະ ເຈົ້າ. ເພື່ອຊ່ວຍເຫຼືອ ແລະ ສົ່ງເສີມອາຊີບໃຫ້ແກ່ຄົນພິການ ຈົນກາຍເປັນຄອບຄົວຕົວແບບ, ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ໃຫ້ທຶນຊ່ວຍເຫຼືອແກ່ຄອບຄົວຄົນພິການ ໃນການລ້ຽງສັດນ້ອຍ, ສັດໃຫຍ່ ທີ່ເປັນທ່າແຮງໃນການສ້າງເສດຖະກິດຄອບຄົວ ຢູ່ເມືອງຫົວເມືອງ ແຂວງຫົວພັນ ຈຳນວນ 11 ບ້ານເປົ້າໝາຍ. ໃນນັ້ນມີ 35 ຄອບຄົວ. ຕົວຢ່າງ ທ້າວຍົກ ຢູ່ບ້ານສົບເລົາ ເມືອງຫົວເມືອງ ແຂວງຫົວພັນ ເຊິ່ງເປັນຄົນພິການແຂນເບື້ອງຂວາ ທີ່ຖືກຜົນຮ້າຍຈາກລະເບີດບໍ່ທັນແຕກ ໃນເວລາອາຍຸໄດ້ 9 ປີ. ທ້າວຍົກພ້ອມໝູ່ນັກຮຽນ ເອົາສຽມໄປຂຸດດິນ ແລ້ວຖືກລະເບີດແຕກໃສ່ ເຮັດໃຫ້ລາວບາດເຈັບ ແລະ ມືເບື້ອງຂວາກຸດ. ນັບແຕ່ນັ້ນມາ, ຊີວິດການເປັນຢູ່ຂອງທ້າວຍົກກໍພົບຄວາມຫຍຸ້ງຍາກ ແລະ ກາຍເປັນພາລະຂອງຄອບຄົວ. ໃນປີທີ່ຜ່ານມາ, ປີ 2022 ຫາ 2023 ທ້າວຍົກກໍໄດ້ຮັບທຶນຊ່ວຍເຫຼືອຈາກອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມໃນການລ້ຽງສັດ, ແຕ່ລາວໄດ້ໝູນໃຊ້ຊື້ແນວພັນສາລີມາປູກ. ຫຼັງຈາກຂາຍສາລີໄດ້ເງິນຈຳນວນຫຼາຍ, ລາວໄດ້ແບ່ງຊື້ອຸປະກອນຕັ້ງເສົາເຮືອນ ແລະ ເງິນຈຳນວນໜຶ່ງກໍເອົາເປັນທຶນຮອນໃນການປູກສາລີ. ໃນປີ 2025 ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ເຂົ້າມາຊ່ວຍເຫຼືອຕື່ມອີກຄື ໃຫ້ງົວໜຶ່ງໂຕແກ່ຄອບຄົວຂອງທ້າວຍົກ. ນອກຈາກລ້ຽງງົວ, ທ້າວຍົກຍັງເຮັດໄຮ່ເຂົ້າ, ໄຮ່ສາລີ ເພື່ອຫາລາຍໄດ້ຊ່ວຍຄອບຄົວ. ຖືວ່າພາຍຫຼັງທີ່ໂຄງການເຫັນວ່າເຮົາເປັນຄົນພິການແລ້ວເນາະ ທີ່ໂຄງການເຂົ້າມາເນາະ ກະມີທັງນາຍບ້ານເນາະ ກະມີທັງໂຄງການທີ່ມາປະຊຸມປະສານ. ອັນນີ້ກະເວົ້າກະຂໍໂທດຂໍອະໄພ ຂໍຂອບອົກຂອບໃຈທີ່ທັງເມືອງທັງບ້ານທີ່ເຫັນອົກເຫັນໃຈເນາະ ທີ່ເຮົາເປັນຄົນເຮັດຄົນກິນ ກະໃຫ້ທຶນໃຫ້ຮອນເລັກໆນ້ອຍໆ ກະຖືວ່າທຶນເຂົາໃຫ້ງວດໜຶ່ງນັ້ນ ກະຖືວ່າເປັນທຶນລ້ຽງສັດ ແຕ່ເຮົາເອົາມາເປັນທຶນສີດຢາ ປູກສາລີ ຂາຍຫຍ້າເນາະ. ຖືວ່າກະໄດ້ໂຄງຮ່າງເຮືອນໂຕນີ້ ຕັ້ງຢູ່ປີກ່ອນ ປີແລ້ວນີ້ ກະຖືວ່າທຶນໂຕນັ້ນກະຖືວ່າຍັງຢູ່ນຳສາລີອີກ ກະຊິນຳຊື້ໄປໃຫ້ມັນໄດ້ເຮືອນຫຼັງນີ້. ແລ້ວທຶນທີສອງກະເຂົາໃຫ້ ກະມື້ວານມື້ຊືນນີ້ຂາຍງົວໂຕໜຶ່ງ ກະຖືວ່າປ່ອຍຢູ່ໃນສວນ. ພໍ່ເຖົ້າເມັງຢາງ ບ້ານຄ້າງຄາວ ເມືອງຫົວເມືອງ ເປັນຄົນພິການແຂນ ເນື່ອງຈາກໄປຫາປາ ແລ້ວນຳໃຊ້ວັດຖຸລະເບີດ ເຮັດໃຫ້ລະເບີດແຕກໃສ່ມືເບື້ອງຂວາກຸດ ຕອນລາວມີອາຍຸ 22 ປີ. ຈາກນັ້ນມາ ການດຳລົງຊີວິດຂອງພໍ່ເຖົ້າກໍຫຍຸ້ງຍາກລຳບາກ, ແຕ່ພໍ່ເຖົ້າບໍ່ທໍ້ຖອຍ, ລາວໄດ້ເຮັດໄຮ່ກ່ຽວເຂົ້າ ເອົາຟືນຊ່ວຍຄອບຄົວ. ມາຮອດປີ 2025 ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ກໍໄດ້ໃຫ້ການຊ່ວຍເຫຼືອ ໂດຍເອົາງົວໜຶ່ງໂຕໃຫ້ພໍ່ເຖົ້າລ້ຽງ ເພື່ອສ້າງເສດຖະກິດຄອບຄົວ. ສາເຫດທີ່ເກີດແນວນີ້ເນາະ ຍ້ອນວ່າເອົາລະເບີດໄປຖິ້ມໃສ່ປ່າ ແມ່ນໝາກຟ້າແຕກກັບມື. ເຮັດໄປເຮັດມາເທື່ອນີ້ ພໍ່ເຖົ້າລະເປັນຄົນພິການເນາະ ມັນເຮັດທຸກເຮັດຍາກເນາະ ແຕ່ງໝາກຄົວກິນບໍ ຫຼືວ່າເຮັດໄຮ່ເຮັດສວນນຳລູກເມຍກໍເຮັດຍາກ ເຮັດເລີກໍຍາກ ເຮັດເລີກໍຍາກ ລົດກໍຂັບບໍ່ໄດ້ເນາະ ໄປກໍບໍ່ເປັນ ແນວນັ້ນນະ. ຂ້າພະເຈົ້າເປັນຄົນພິການແລ້ວເນາະ ທາງໂຄງການເພິ່ນໄດ້ມີນະໂຍບາຍຊ່ວຍເຫຼືອນະ ເພິ່ນມາສຳຜັດເຮັດແຂ້ງມືສອງເບື້ອງເຮີ ໄອ້ເຈົ້າ ແລະ ເພິ່ນໄດ້ຊ່ວຍຊື້ງົວໂຕໜຶ່ງມາລ້ຽງເປັນແນວສັດເນາະ ລ້ຽງໃຫ້ຍາວນານໄປໂຕໜ້າ. ນາງ ຊົວຊົງ ເປັນຕົວແທນຄົນພິການບ້ານຄ້າງຄາວ ເມືອງຫົວເມືອງ ແຂວງຫົວພັນ, ເຊິ່ງລາວພິການແຕ່ອາຍຸ 11 ປີ. ໃນເວລາໄປສຽນຫຍ້າສວນຊ່ວຍພໍ່ແມ່ ໄດ້ຟັນລະເບີດບໍ່ທັນແຕກທີ່ຝັງດິນໄວ້ ເຮັດໃຫ້ລາວຖືກເຄາະຮ້າຍແຂນເບື້ອງຂວາກຸດ. ຍ້ອນເຫດຜົນດັ່ງກ່າວ, ນາງ ຊົວຊົງ ຈຶ່ງກາຍເປັນຄົນພິການ, ຂາດໂອກາດ ແລະ ບໍ່ກ້າອອກສູ່ສັງຄົມ. ໃນປີ 2022 ຫາ 2023 ທາງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ໃຫ້ທຶນຊ່ວຍເຫຼືອເອົາແບ້ໄຮ່ສາມໂຕໃຫ້ຄອບຄົວນາງ ຊົວຊົງ. ຈາກແບ້ສາມໂຕ, ນາງ ຊົວຊົງ ລ້ຽງແບ້ໄດ້ 25 ໂຕ. ເມື່ອແບ້ເຕີບໂຕໃຫຍ່ຂຶ້ນ, ນາງ ຊົວຊົງ ກໍຂາຍອອກໄປແລ້ວແປດໂຕ ເພື່ອນຳລາຍໄດ້ມາໃຊ້ຈ່າຍໃນຄອບຄົວ ເປັນຕົ້ນ ຊື້ເຄື່ອງນຸ່ງຫົ່ມໃຫ້ລູກ, ຊື້ອາຫານການກິນ. ສ່ວນແບ້ຈຳນວນໜຶ່ງກໍເອົາໄວ້ເປັນພໍ່ພັນແມ່ພັນ. ສຳລັບການລ້ຽງ ແລະ ການບົວລະບັດຮັກສາແບ້, ທາງຫ້ອງການກະສິກຳເມືອງກໍໄດ້ສົ່ງພະນັກງານວິຊາການໄປຕິດຕາມໃຫ້ຄຳແນະນຳໃນການລ້ຽງຢ່າງຕໍ່ເນື່ອງ. ໜຶ່ງ ລະໂຄງການຊ່ວຍໂຕແບ້ສາມໂຕ. ນອກຈາກນັ້ນລະໂຄງການກໍໄດ້ຊ່ວຍໄປອອກເອົາແຂນແທງຢູ່ໂຄງການສູນຝຶກຝົນແຂວງຊຽງຂວາງ. ນອກນັ້ນລະໂຄງການກໍໄດ້ເອົາໄປຮຽນລ້ຽງສັດໂຕແບ້ ໃນເວລາໂຄງການໄດ້ຝຶກອົບຮົມໄປຮຽນ ມາລ້ຽງໂຕສັດນີ້ ກໍໄດ້ຄວາມຮູ້ວ່າ ມາສັກຢາໂຕແບ້ ປ້ອງກັນໂຕແບ້ ເກືອອາຫານ ເກືອ ເອົາເກືອໃຫ້ກິນ ມາສັກຢາປ້ອງກັນ 3 ເດືອນເທື່ອໜຶ່ງ ໃນເວລາເປັນພະຍາດບິດທ້ອງກໍມີຢາແນວໜຶ່ງເນາະ ເວລາປ່ວຍກໍມີຢາມາປົວເນາະ ທີ່ວ່າໄກນັ້ນແລ້ວເປັນພະຍາດເມັດທ້ອງເປກໍມີຢາມາປົວ ກໍມີຈຸດດີຫຼາຍຢ່າງ ທີ່ໄດ້ໄປເຂົ້າຮ່ວມນຳໂຄງການ ມີນ້ຳໃຈທີ່ໄດ້ມາຊ່ວຍຄົນພິການກໍດີໃຈ. ພໍ່ເຖົ້າ ຈັນຜິວ ເປັນພະນັກງານນັກຮົບເກົ່າທີ່ພິການຕາ ຢູ່ບ້ານສົບເລົາ ເມືອງຫົວເມືອງ ແຂວງຫົວພັນ. ໃນປີ 1978 ພໍ່ເຖົ້າ ຈັນຜິວ ໄດ້ອອກຈາກບ້ານໄປເປັນທະຫານຮັບໃຊ້ຊາດ. ສະໄໝເປັນທະຫານ, ພໍ່ເຖົ້າໄດ້ຜ່ານຫຼາຍບັ້ນຮົບ, ສາມາດນຳພາໝວດໝູ່ຕໍ່ສູ້ກັບສັດຕູ, ໄດ້ໄຊຊະນະກັບມາດ້ວຍຄວາມປອດໄພ. ໃນປີ 1990 ໄດ້ລາອອກຈາກລາຊະການ ກັບມາຢູ່ບ້ານເກີດ. ຍ້ອນສະພາບຄອບຄົວບໍ່ມີຜູ້ເບິ່ງແຍງພໍ່ແມ່, ໄດ້ສ້າງຄອບຄົວໃນປີ 1992. ມາຮອດປີ 1995 ໄດ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ໃນເວລາທີ່ພໍ່ເຖົ້າໄປຫາຟືນຢູ່ແຄມຫ້ວຍເລົາ. ໃນຂະນະທີ່ພໍ່ເຖົ້າກຳລັງຜ່າຟືນ, ຂວັນໄດ້ສັບເອົາລູກລະເບີດ, ເຮັດໃຫ້ສະເກັດລະເບີດແຕກກະຈາຍ ຟົ້ງໃສ່ຕາເບື້ອງຊ້າຍຂອງພໍ່ເຖົ້າ. ເຖິງ ຖິງແມ່ນວ່າພໍ່ເຖົ້າໄດ້ເປັນພິການ, ແຕ່ພໍ່ເຖົ້າກໍມີຄວາມອົດທົນ, ພະຍາຍາມຊ່ວຍວຽກຄອບຄົວໃນສິ່ງທີ່ພໍ່ເຖົ້າເຮັດໄດ້, ເປັນຕົ້ນ ເຮັດໄຮ່, ເຮັດສວນ, ລ້ຽງເປັດ, ລ້ຽງໄກ່ ເພື່ອສ້າງລາຍໄດ້ຊ່ວຍຄອບຄົວ. ໃນນັ້ນພໍ່ເຖົ້າໄດ້ຮັບການຊ່ວຍເຫຼືອຈາກອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ, ໄດ້ຊ່ວຍເຫຼືອຊື້ໝູຈຳນວນສາມໂຕ ແລະ ໄດ້ເຂົ້າຮ່ວມຝຶກອົບຮົມທາງດ້ານເຕັກນິກວິຊາການໃນການລ້ຽງໝູ, ໂດຍແມ່ນພະນັກງານວິຊາການຈາກຂະແໜງລ້ຽງສັດຂອງຫ້ອງການກະສິກຳ ແລະ ປ່າໄມ້ເມືອງ ເປັນຜູ້ຝຶກອົບຮົມໃຫ້. ອັນຊ່ວຍນີ້ກະແນວວ່າມື້ກີ້ນັ້ນເນາະ ມີໝູສາມໂຕ ນ້ຳໜັກ 80 ປາຍກິໂລ ສາມໂຕຫັ້ນນະ ແລ້ວກະມີຮຳຢູ່ ຖືວ່າ 90 ກິໂລ ຫົວອາຫານ 40 ກິໂລ. ອັນນີ້ແມ່ນການເອົາໃຈໃສ່ຂອງຂັ້ນເທິງວ່າຊັ້ນຊະ ຂອງທີມງານ. ອັນນີ້ຖືວ່າຂອບອົກຂອບໃຈຫຼາຍໆ ຫາແນວປຽບບໍ່ໄດ້ ແລະ ເບິ່ງຄືນຫຼັງວ່າ ຊີວິດຂອງເຮົານີ້ບໍ່ໄດ້ຮັບແນວນີ້ຈັກເທື່ອ ຖືເປັນເທື່ອທີສີ່ແລ້ວ. ເຮົາກໍຖືວ່າໄດ້ຮັບຄວາມຮູ້ຈາກຂັ້ນເທິງທີ່ວ່າມາຝຶກອົບຮົມຫັ້ນ ທີ່ເປັນປ້ອງກັນພະຍາດເນາະ ຂ້າແມ່ທ້ອງເນາະ ຫຼືວ່າປິ່ນປົວເນາະ ປະສົມຫົວອາຫານເນາະ ສັກຢາໝູນ້ອຍແນວໃດ ໝູໃຫຍ່ແນວໃດ ເຮົາໄດ້ຮັບຮູ້ບົດຮຽນໂຕນີ້. ທາງໂຄງການ HI ນີ້ຖືວ່າເພິ່ນກະໄດ້ປະສານສົມທົບທາງຫ້ອງການກະສິກຳຂອງພວກເຮົາເນາະ ກະມີທາງຜູ້ຊີ້ນຳ ແລ້ວກະມີທາງວິຊາການທີ່ວ່າຈັດຕັ້ງປະຕິບັດຮ່ວມກັບໂຄງການເນາະ ແລະ ໜ້າວຽກທີ່ທາງໂຄງການ HI ນີ້ ທີ່ເພິ່ນໃຫ້ການຮ່ວມໄມ້ຮ່ວມມືລະຫວ່າງຫ້ອງການກະສິກຳນີ້ ຫຼັກໆແລ້ວກະແມ່ນວຽກການປູກ ແລ້ວກະການລ້ຽງ ລະໂດຍສະເພາະລະແມ່ນການລ້ຽງສັດນັ້ນເນາະ. ລະເບື້ອງຕົ້ນຖືວ່າໂຄງການນີ້ເພິ່ນກະໃຫ້ທາງວິຊາການ ທາງຫ້ອງການກະສິກຳນີ້ເນາະ ລະກະລົງເກັບກຳຂໍ້ມູນກ່ຽວກັບຄອບຄົວຂອງຄົນພິການນັ້ນ. ຖ້າຫາກວ່າຄົນພິການຢູ່ໃນບ້ານເປົ້າໝາຍຂອງໂຄງການເນາະ ຖືວ່າມີຈຳນວນ 10 ບ້ານ ຜູ້ໃດທີ່ວ່າໄດ້ຖືກຕາມເງື່ອນໄຂມາດຕະຖານຂອງໂຄງການ ເພິ່ນກໍຈະໃຫ້ການສະໜັບສະໜູນ ເປັນຕົ້ນແມ່ນທຶນລ້ຽງສັດເນາະ ເປັນງົວ ເປັນແບ້ ເປັນເປັດ ທີ່ວ່າເພິ່ນນັ້ນສົ່ງເສີມໃຫ້ແກ່ຄົນພິການໄປລ້ຽງ. ຫ້ອງການກະສິກຳຂອງພວກເຮົາກໍເປັນຄູ່ຮ່ວມງານໜຶ່ງໃຫ້ແກ່ໂຄງການ HI ໂດຍການສົ່ງເສີມເຕັກນິກ ແລ້ວກະນອກຈາກສົ່ງເສີມເຕັກນິກແລ້ວ ທາງພວກເຮົາກໍໄດ້ມີການລົງຊຸກຍູ້ຕິດຕາມກ່ຽວກັບການລ້ຽງຂອງປະຊາຊົນເນາະ. ຖືວ່າໃນປັດຈຸບັນກະມີຈຳນວນສັດຫຼາຍຂຶ້ນ. ພວກເຮົາຈະປະເມີນໝົດກ່ຽວກັບຄົນພິການເນາະ ວ່າເຂົາເຈົ້າມີຄວາມພ້ອມບໍ່ທີ່ຈະຮັບເອົາທຶນຈຸດນີ້ ເພື່ອສ້າງລາຍຮັບໃຫ້ເຂົາເຈົ້າຫັ້ນນະເນາະ. ແຕ່ວ່າຄັດເລືອກອອກມາແລ້ວ ກໍຖືວ່າໄດ້ 35 ຄົນທີ່ມີຄວາມພ້ອມໃນການຮັບທຶນລ້ຽງສັດນີ້. ກ່ອນຈະສະໜອງສັດລ້ຽງ ພວກເຮົາກໍຖືວ່າໄດ້ມີການຝຶກອົບຮົມທາງດ້ານເຕັກນິກຂອງການລ້ຽງສັດ ໂດຍແມ່ນຫ້ອງການກະສິກຳປ່າໄມ້ເມືອງ ເປັນຜູ້ຝຶກອົບຮົມໃຫ້ເຂົາເຈົ້າເນາະ. ຫຼັງຈາກຝຶກອົບຮົມແລ້ວ ກໍຖືວ່າໄດ້ມີການສະໜອງສັດລ້ຽງໃຫ້ເຂົາເຈົ້າ. ນອກຈາກນັ້ນແລ້ວກໍຖືວ່າບ່ອນທີ່ພວກເຮົາຈະລ້ຽງສັດຫັ້ນ ທາງໂຄງການເກັບກູ້ລະເບີດກໍໄດ້ໄປກວດກູ້ລະເບີດຢູ່ໃນພື້ນທີ່ຕັ້ງຄອກຄັກແນ່ຫັ້ນນະ. ອັນນີ້ກໍເພື່ອສ້າງຄວາມໝັ້ນໃຈໃຫ້ເຂົາເຈົ້າ, ສ້າງຄວາມປອດໄພໃຫ້ເຂົາເຈົ້າໃນດ້ານນີ້. ນອກຈາກນັ້ນແລ້ວ ພວກເຮົາກໍຈະໄດ້ມີການຕິດຕາມ ຊຸກຍູ້ໃນການລ້ຽງສັດຂອງເຂົາເຈົ້າຕື່ມອີກເນາະ ເພື່ອຢາກຮູ້ວ່າສັດທີ່ເຂົາໄປລ້ຽງນັ້ນໄດ້ຮັບຜົນແນວໃດແທ້ບໍ່ຫັ້ນນະ. ອັນນີ້ນີ້ພວກເຮົາກໍມີການຊຸກຍູ້ຕິດຕາມ ເຫັນວ່າສັດຂອງເຂົາເຈົ້ານີ້ກໍຖືວ່າໄດ້ຮັບການດູແລເບິ່ງແຍງ. ເຖິງແມ່ນວ່າລະເບີດບໍ່ທັນແຕກຍັງສົ່ງຜົນຮ້າຍຕໍ່ການສ້າງສາພັດທະນາປະເທດຊາດ ແລະ ຂົ່ມຂູ່ຊີວິດການເປັນຢູ່ຂອງປະຊາຊົນ, ແຕ່ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມກໍຍັງສືບຕໍ່ຊ່ວຍເຫຼືອເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ເປີດໂອກາດໃຫ້ແກ່ຄົນພິການທີ່ຖືກເຄາະຮ້າຍຈາກລະເບີດບໍ່ທັນແຕກນັ້ນ, ໂດຍໃຫ້ທຶນຊ່ວຍເຫຼືອໃນການປູກຝັງລ້ຽງສັດ ແລະ ຄ້າຂາຍ ເພື່ອສ້າງເສດຖະກິດຄອບຄົວ, ເຮັດໃຫ້ຊີວິດການເປັນຢູ່ນັບມື້ນັບດີຂຶ້ນເລື້ອຍໆ.